ເພິ່ນກໍໜີປະແລ້ວລູກເອີຍ. ເອົ້າ ຊ່າງວ່າແທ້. ຢ້ານອັນໄປຢູ່ນຳພໍ່ເພິ່ນບໍ່ຈັກ. ເອີ ພໍ່ເພິ່ນນະຢູ່ວຽງບໍ? ໂດຍ ເອົາເມຍຢູ່ວຽງພຸ້ນ. ເອົ້າ ເນາະ ແມ່ຜູ້ດຽວກໍຊິ ໂດຍ ບໍ່ຢູ່ນຳຊ້ຳບໍ? ແມ່ຜູ້ດຽວກໍໜີປະ ຢ້ານຄືນໄປຢູ່ນຳພໍ່ຫັ້ນ. ໂດຍ ອັນນີ້ລູກຂໍຖາມເນາະ ແມ່ຕູ້ຈ້ອຍເນາະ. ໂດຍ. ຕັ້ງແຕ່ລູກປຸກສ້າງເຮືອນຫຼັງນີ້ໃຫ້ເຈົ້ານີ້ຈົນສຳເລັດ ໄດ້ນອນທຸກມື້ນີ້ນີ້ ເພິ່ນໄດ້ມາຢູ່ບໍ່? ລູກເຕົ້າເຈົ້າໄດ້ມາຢູ່ບໍ່? ບໍ່ມີໃຜມາຫາຈັກຄົນ. ແຕ່ວ່າຄັນແມ່ມີເງິນນີ້ ແມ່ຊິຊື້ຕາໜ່າງນີ້ມາອ້ອມນີ້ ອ້ອມໃຫ້ມັນຮອດ ແລ້ວກະຊິຫາໝາກອຶໝາກບວບ ໂດຍ ມາປູກໃສ່ໃນນອກນີ້. ເອີ ດິນລາວກໍຄານີ້ພີ່ນ້ອງເນາະ ຄາຫຼັກນີ້ກໍໄປຕົ້ນມ່ວງຫັ້ນ ຫຼັກກໍໄດ້ ເພາະວ່າທາງໜ້າພຸ້ນກະ ເບິ່ງເຫັນອັນນີ້ເຂົາເອົາມາຖິ້ມແດ່ ກໍເລີຍກໍຂໍຂອບບຸນຂອບຄຸນແມ່ບົວວັນກັບຫຼານສາວເພິ່ນ ທີ່ມີຈິດໃຈໃສ່ສັດທາເມດຕາຜູ້ທຸກ ລືມບໍ່ໄດ້ ທີ່ຊ່ວຍເຫຼືອແມ່ຈ້ອຍເຂົ້າມາເນາະ ກະພໍ່ບຸນທົງ ອ້າຍໃຈດີ ແລ້ວກະແມ່ບຸນທະວີ ແລະແມ່ອີ່ຫຍັງເນາະ ຢູ່ອີ່ຫຍັງໄປສະວິດເຊີແລນ ໂອ້ ແມ່ດາເນາະ ທີ່ຊ່ວຍອັນແມ່ຈ້ອຍເຂົ້າມາກໍໄດ້ ແມ່ກໍລືມບໍ່ໄດ້ທຸກໆທ່ານຫັ້ນແຫຼະ ຄັນທຸກໆທ່ານມາໄດ້ ແມ່ແຮ່ງດີໃຈ ແມ່ຢາກເຫັນໜ້າເພິ່ນເລີຍ. ໂອ້ ໂດຍ ໂດຍ ຢາກເຫັນ ຢາກຂອບບຸນຂອບຄຸນໃກ້ໆ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ ສູ່ໝ່ອງສູ່ບ່ອນ ມາພົບມາພໍ້ກັບບ່າວພາມີອີກແລ້ວ ພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ພີ່ນ້ອງເອີຍ ຫວັງວ່າພີ່ນ້ອງຄືຊິຈຳສະຖານທີ່ນີ້ໄດ້ເນາະພີ່ນ້ອງເນາະ. ໂດຍພົບພໍ້ມື້ນີ້ພີ່ນ້ອງເອີຍ ບ່າວພາມີເດີນທາງເຂົ້າມາຫາແມ່ຕູ້ຈ້ອຍເນາະພີ່ນ້ອງເນາະ. ກະຫວັງວ່າ FC ພໍ່ແມ່ພີ່ນ້ອງທຸກທ່ານ ກະຄືຊິຢາກເບິ່ງຄລິບແມ່ຕູ້ຈ້ອຍເນາະພີ່ນ້ອງເນາະ. ເປັນອີກໜຶ່ງຄອບຄົວທີ່ວ່າບ່າວພາມີຊ່ອຍເຫຼືອມາພີ່ນ້ອງເອີຍ ແຕ່ວ່າລາວກໍບໍ່ຢຸດນິ່ງເນາະ ໄປຫາຢູ່ຫາກິນ ຫາເຄື່ອງຂາຍພາຫຼານລາວຄືເກົ່າພີ່ນ້ອງເອີຍ. ບ່າວພາມີບໍ່ໄດ້ເຂົ້າມາຫາເພິ່ນຫຼາຍມື້ແລ້ວພີ່ນ້ອງເອີຍ ຕັ້ງແຕ່ເພິ່ນປ່ວຍເນາະ ບ່າວພາມີກໍບໍ່ໄດ້ເຂົ້າມາເລີຍພີ່ນ້ອງເອີຍ. ມື້ນີ້ກໍຊິເຂົ້າມາແວ່ຢ້ຽມແວ່ຢາມເບິ່ງເພິ່ນເນາະ ມາຖາມຂ່າວຖາມຄາວເພິ່ນກ່ອນພີ່ນ້ອງເອີຍ. ມື້ນີ້ບ່າວພາມີຊື້ແນວຢູ່ແນວກິນມາໃຫ້ເພິ່ນເນາະພີ່ນ້ອງເນາະ ຊື້ຊີ້ນແດ່ ແລ້ວກະປາແດ່ ມາຝາກແມ່ຕູ້ຈ້ອຍເພິ່ນພີ່ນ້ອງເອີຍ. ຈັ່ງໃດກະຝາກພໍ່ແມ່ພີ່ນ້ອງແດ່ເດີເນາະ ເບິ່ງຄລິບບ່າວພາມີ ແລ້ວກະບໍ່ຂ້າມໂຄສະນາພີ່ນ້ອງເອີຍ ຝາກກົດໄລກົດແຊເນາະ ແລ້ວກະເບິ່ງຄລິບບໍ່ຂ້າມໂຄສະນາພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແມ່ຕູ້ຈ້ອຍຄືເກົ່າພີ່ນ້ອງເອີຍ. ເບິ່ງເນາະ ສະຖານທີ່ເຮືອນຊານເພິ່ນພີ່ນ້ອງເອີຍ. ປະ ດຽວເຂົ້າໄປຫາເພິ່ນນຳກັນພີ່ນ້ອງເອີຍເນາະ ເຂົ້າໄປນຳກັນ. ປາດໂທ້ ພີ່ນ້ອງເອີຍເນາະ ມາບັດນີ້ມີຮອດອັນນີ້ເນາະ ເພິ່ນເອົາມາເຮັດຮົ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ໂອ້ ເພິ່ນຂຸດຫຼັກຝັງຫຼັກຮົ້ວຫຼັກຮາວໄປແລ້ວເນາະ. ເຂົ້າໄປຖາມໄຖ່ເບິ່ງເພິ່ນກ່ອນພີ່ນ້ອງເອີຍ. ໂອ້ ອັນນີ້ເພິ່ນອັນນັ້ນແຫຼະເນາະ ເພິ່ນກໍ່ແລ້ວພີ່ນ້ອງເອີຍ. ຟືນໄຟກໍຍັງຄືເກົ່າ ເພິ່ນໃຊ້ໂຊລາເຊວເນາະ ທີ່ວ່າແມ່ເພິ່ນຊື້ມາໃຫ້ພີ່ນ້ອງເອີຍ ກໍຍັງຄືເກົ່າເນາະ. ຄືມິດສະໝ້ອຍຢູ່ເນາະ ຢູ່ເຮືອນຢູ່ບໍ່? ເປີດປະຕູຕະໝ່ອມຢູ່ອັນນີ້ ຢູ່ຢູ່ບໍ່? ໂອ້ຍ ເປັນຕານອນແທ້ພີ່ນ້ອງເອີຍ ເຮືອນແມ່ຕູ້ຈ້ອຍນີ້ເນາະ. ມາກໍສະອາດສະອ້າງຄືເກົ່າພີ່ນ້ອງເອີຍ. ເບິ່ງ ເຖິງວ່າຈະບໍ່ໄດ້ປູກະເບື້ອງ ເພິ່ນກໍປູສາດເອົາ ແຕ່ກໍຊິເປື້ອນໆແດ່ເດ້ພີ່ນ້ອງເອີຍ. ອໍ ລູກເພິ່ນກໍ່ແລ້ວບໍ່ນີ້ເນາະ ສະອາດສະອ້າງຄືເກົ່າ. ຂໍເຂົ້າເຮືອນແດ່ເດີແມ່ຕູ້ຈ້ອຍ. ໂອ້ໂທ້ ໂອ້ ເຂົ້າມາ ປາດໂທ້ ພີ່ນ້ອງເອີຍ ຊຸ່ມຫຍັງເດ້ນີ້ເນາະ. ເອີ ເຂົ້າມາກໍສະອາດສະອ້າງຄືເກົ່າ. ສະບາຍດີເດີແມ່ຈ້ອຍ. ໂດຍ ສະບາຍດີ. ສະບາຍດີລະ ໄອດາ. ອໍ ຢູ່ເຮືອນບໍ່? ມື້ນີ້ບໍ່ໄດ້ໄປທາງໃດບໍ່? ໂດຍ ໄປແລ້ວ ລູກມາແລ້ວ. ໂດຍ. ໄປຂາຍອັນໝາກມ່ວງກັບຂາຍອັນນັ້ນ. ລູກຈັ່ງໄດ້ເຮັດໝາກມ່ວງແຂນບໍ່ນີ້? ໂອ້ຍ ໄປຫາເກັບໝາກມ່ວງມາແລ້ວເອົາມາປະໄວ້ນີ້. ອໍ. ພັດນີ້ນ້ຳໝາກມ່ວງມັນຖືກ ມັນດຳ ມັນກໍເລີຍລ້າງອອກ. ໂດຍ ໂດຍ. ມັນເປັນຮອຍດຳໝົດ. ໂດຍ ເລີຍນະ. ມາເຮືອນຊານສະອາດສະອ້າງຄືເກົ່າເນາະພີ່ນ້ອງເນາະ. ວ້າ ໄດ້ນອນຊຸ້ມບໍ່ໄອດາບາດນີ້? ໂອ້ຍ ນອນຊຸ້ມແລ້ວ ກາງມຸ້ງບໍ່ຢູ່. ບໍ່ມີບ່ອນກາງມຸ້ງ. ໂດຍ. ມາຫາແມ່ຕູ້ຈ້ອຍຄືເກົ່າເດີພີ່ນ້ອງເອີຍ. ເຮືອນຊານລາວກໍສະອາດສະອ້າງຄືເກົ່າ. ປູສາດນີ້ເລີຍເນາະແມ່ຕູ້ຈ້ອຍເນາະ. ໂດຍ ປູສາດກໍບໍ່ທົ່ວຊ້ຳເນາະ. ໂດຍ. ໂອ້ຍ ອີຫຼ້ານີ້ມາຍາມໃດກໍຍັງດຸຄືເກົ່າເນາະ. ຈື່ຢູ່ບໍ່ບ່າວຫຍັງ? ລູກປິ່ນມາຫາເບິ່ງບ່າວເບິ່ງດູ ບ່າວຫຍັງ? ບ່າວພາມີ. ແພງບ່າວຢູ່ບໍ່? ເບິ່ງກ້ອງເບິ່ງດູນີ້. ແພງປ້າລຸງຢູ່ບໍ່? ປ້າລຸງເບິ່ງຢູ່ນີ້ ແພງຢູ່ບໍ່? ແພງ. ເຫັນໄອດາຕັ້ງແຕ່ໄປຊ່ອຍວຽກງານດອງນ້ອງລາຕີພີ່ນ້ອງເອີຍ. ແມ່ຕູ້ຈ້ອຍບໍ່ສະບາຍ ມື້ນັ້ນກໍບ່າວພາມີເຂົ້າມາຢ້ຽມເພິ່ນຢູ່ພີ່ນ້ອງເອີຍ. FC ຫຼາຍທ່ານກໍຢາກເຫັນນ້ອງໄອດາເນາະ. ເບິ່ງແມ່ເຊັດເບິ່ງ. ຫາກຍ່າງນີ້ມັນກໍຢາກເປື້ອນແຫຼະເນາະແມ່ເນາະ. ມັນເປື້ອນຄືເກົ່າລູກເອີຍ. ຕິດຕີນຂາວ ທົ່ວເບິດຫັ້ນແຫຼະ. ເພາະວ່າເຮືອນແມ່ຕູ້ຈ້ອຍນີ້ມັນບໍ່ໄດ້ຂັດພີ່ນ້ອງ ເພາະວ່າຊ່ວງນັ້ນງົບເຮົາເບິດເນາະ. ງົບເບິດແລ້ວບໍ່ໄດ້ຂັດອີ່ຫຍັງ ຂັດຫຍາບບໍ່ເພິ່ນເອີ້ນນະ ຂັດຫຍັງ? ຂັດຫຍາບເພິ່ນບໍ່ໄດ້ຂັດໃຫ້ ເພິ່ນປາດໜ້າແລ້ວກໍແລ້ວ ມັນເລີຍຄາບປູນມັນຕິດລູກ. ແມ່ນ ເພາະວ່າອັນຂັດຫຍ້າເພິ່ນເອົາລາຄາໜຶ່ງພີ່ນ້ອງເອີຍ ບ່າວພາມີກໍເລີຍວ່າບໍ່ມີງົບຈ້າງໃຫ້ເພິ່ນ ກໍເລີຍເຊັດຖູເອົາ. ຄາບໝາກມ່ວງບໍ່ອັນນີ້ຮະ? ໂດຍ ດຳໆນີ້ແຫຼະ ນ້ຳໝາກມ່ວງ ເຊັດອອກບາດນີ້. ບໍ່ໄດ້ມາເຫິງ ແມ່ຕູ້ຈ້ອຍຄືຈ່ອຍລົງກວ່າເກົ່າເນາະ. ແມ່ເປັນໄຂ້ລູກເອີຍ. ອໍ. ຫາກໄຂ້ຫັ້ນດີແລ້ວ ແຕ່ວ່າຍັງໄອຮອກໆ. ຍັງໄອ ບໍ່ແມ່ນເປັນວັນນະໂລກບໍ່? ຢ່າວ່າໃຫ້ຢ້ານໄດ້ເດີ. ຈັກແລ້ວເນາະ. ແຮງລ້ຽງຫຼານຜູ້ດຽວ. ເປັນແນວໃດ? ບໍ່ແມ່ນເປັນປອດບໍ່? ຢ້ານເປັນປອດບໍ່ເນາະ ໄອຕະຫຼອດບໍ່ແມ່ຕູ້ຈ້ອຍ? ບາດໄອບາດບໍ່ ເອົາລູກ ເອົາໄປຕາກແດດໄປ ໄປຊັກໄປຕາກແດດ. ໂດຍ ປ້າໄປນັ່ງກ່ອນ ດຽວຖາມຈັກເລັກຈັກໜ້ອຍກ່ອນພີ່ນ້ອງເອີຍ. ເອົາກ່ອນ. ໂດຍ ອໍ ເນາະ ຮ້ານພະຫິ້ງພະເພິ່ນມາສະອາດ ໂມງກໍຍັງປິ່ນຢູ່ບໍ່ນາລິການະ? ຍັງປິ່ນຢູ່ ບ່າຍໂມງປາຍແລ້ວໄດ໋. ອໍ ເບິ່ງເປັນກວ່າເຮົາເນາະເຈົ້ານີ້ເນາະ. ບ່າຍໂມງບໍ່ໄດ້ 5 ນາທີບໍ? ມາພີ້ລະ ປູນກໍຍັງຢູ່ເນາະພີ່ນ້ອງເນາະ ແຕ່ເຮົາຊື້ມາໃຫ້ແມ່ນບໍ່ແມ່? ໂດຍ. ຜູ້ ກໍ່ແລ້ວພີ່ນ້ອງເອີຍ ກໍ່ ແຕ່ວ່າຍັງບໍ່ຄຸງເນາະ. ກໍ່ກໍບໍ່ແລ້ວຊ້ຳ. ຜູ້ກໍ່ໃຫ້ເພິ່ນກໍໜີປະແລ້ວລູກເອີຍ. ເອົ້າ ຊ່າງວ່າແທ້ ໜີແບບໃດຫັ້ນນະ? ອ້າວ ທຳອິດເພິ່ນກໍພຸ້ນແຫຼະ ໄປເຮັດວຽກຢູ່ແຖວອີ່ຫຍັງ ແຖວເຊໂປນເມືອງພີນ ບໍ່ໄປ ແລ້ວເຮັດຢູ່ປ່າຢູ່ດົງ ແລ້ວບໍ່ໄຫວ. ບໍ່ໄຫວແລ້ວກໍລົງມາ ລົງມາແລ້ວກໍມາບອກແມ່ວ່າ ຊິເມືອຢູ່ວຽງວ່າຊັ້ນ. ລູກຊາຍຫັ້ນບໍ່? ໂດຍ ສົງໄສຢ້ານອັນໄປຢູ່ນຳພໍ່ເພິ່ນບໍ່ຈັກ. ພໍ່ເພິ່ນນະຢູ່ວຽງບໍ່? ໂດຍ ເອົາເມຍຢູ່ວຽງພຸ້ນ. ເອົ້າ ເນາະ ແມ່ຜູ້ດຽວກໍຊິ ໂດຍ ບໍ່ຢູ່ນຳຊ້ຳບໍ? ແມ່ຜູ້ດຽວກໍໜີປະຊ້ຳແຫຼະ. ໂດຍ ກໍໄດ້ຢູ່ກັບຫຼານສອງຄົນບາດນີ້. ນ້າບ່າວບໍ່ຢູ່ນຳ ນ້າບ່າວບໍ່ເພິ່ນເອີ້ນນີ້ນະ? ແມ່ນ. ນ້າບ່າວບໍ່ຢູ່ນຳຊ້ຳບໍ່ອີ່ຫຼ້າ? ໄປນີ້ເຫິງແລ້ວບໍ່ເພິ່ນໄປນີ້ແມ່? ໂອ້ຍ ລູກເອີຍ ກໍ່ໂຕນີ້ແລ້ວແລ້ວກໍໄປເລີຍໄດ໋ ຈັກວ່າຫຼາຍເດືອນແລ້ວ ແມ່ກໍຈົນບໍ່ຈື່ເນາະ. ເຮົາບໍ່ໄດ້ເຂົ້າມາກໍເຫິງເຕີບເນາະ. ໂດຍ. ຫຼັງຈາກເຮົາມາຊ່ວງກ່ອນໆຫັ້ນ ເພິ່ນມາກໍ່ໄດ້ໜ້ອຍໜຶ່ງບໍ? ໂດຍ. ໄດ້ສຽບເຫຼັກສຽບຫຍັງໃສ່ຢູ່ເນາະ. ເພິ່ນກັບມາແລ້ວເພິ່ນກໍ່ເພີ່ມໃຫ້ອີກ ກໍ່ເພີ່ມໃຫ້ແລ້ວກະໄປ ບາດມີແຕ່ບອກແມ່ວ່າໄປກ່ອນເດີ. ກໍຍັງບອກຢູ່ແມ່ນບໍ່? ບອກ ຊິໄປຢູ່ວຽງ. ແຕ່ບໍ່ຮູ້ວ່າໄປຢູ່ນຳໃຜແມ່ນບໍ່? ກໍຢ້ານໄປຢູ່ນຳພໍ່ແລ້ວ ພໍ່ກໍເອົາເມຍຢູ່ວຽງນັ້ນເດ້. ຢ້ານຄືນໄປຢູ່ນຳພໍ່ຫັ້ນ. ໂດຍ ອັນນີ້ລູກຂໍຖາມເນາະ ແມ່ຕູ້ຈ້ອຍເນາະ. ໂດຍ. ຕັ້ງແຕ່ລູກປຸກສ້າງເຮືອນຫຼັງນີ້ໃຫ້ເຈົ້ານີ້ຈົນສຳເລັດ ໄດ້ນອນທຸກມື້ນີ້ນີ້ ເພິ່ນໄດ້ມາຢູ່ບໍ່? ລູກເຕົ້າເຈົ້າໄດ້ມາຢູ່ບໍ່? ບໍ່ມີໃຜມາຫາຈັກຄົນໂລດ. ໂອ້ ບໍ່ມີ ບໍ່ມີເລີຍ. ຂະໜາດລູກຜູ້ຊາຍກະມີແຕ່ບໍ່ເຄີຍຂຶ້ນມານອນຈັກເທື່ອ ມີແຕ່ຂຶ້ນມາກໍ່ໃຫ້ແມ່ນະກະແລ້ວ. ຄືຕັ້ງແຕ່ເຮັດເຮືອນມານີ້ ລູກຊາຍນີ້ກະມີແຕ່ມາກໍ່ ແຕ່ວ່າຍັງບໍ່ໄດ້ນອນຈັກເທື່ອ. ບໍ່. ໂດຍ ແຕ່ໄປຫາງານກໍ່ຊອກກໍ່ສ້າງ ແລ້ວກະເຮັດທາງນີ້ ເຮັດຢູ່ແຖວນະ ມັນມີທາກມີຫຍັງ ເຂົາເຮັດກຳແພງລູກ. ເຮັດກຳແພງຢູ່ຕີນພູບໍ ໂດຍ ຢູ່ໃສ ໂດຍ ມາແລ້ວ ມາບອກແມ່ວ່າບໍ່ໄຫວ ມັນເຮັດຢູ່ປ່າ ແລ້ວກະຊິເມືອຢູ່ວຽງກ່ອນ. ໂດຍ ຊິເມືອຫາເຮັດຢູ່ວຽງ. ເວົ້າແລ້ວກະຕັ້ງແຕ່ເຮັດເຮືອນເຮັດຊານມາກະມີແຕ່ຢູ່ກັບຫຼານສອງຄົນຄືເກົ່າ. ໂດຍ ຫັ້ນແຫຼະເນາະ ທີ່ວ່າກະຍັງຄິດຢູ່ພີ່ນ້ອງເອີຍ. ຈັ່ງໃດ ຫຼາຍໝ່ອງຫຼາຍບ່ອນທີ່ເຫັນຄລິບຊ່ອຍເຫຼືອມາເນາະ ພໍ່ແມ່ນີ້ແບບມີເຮືອນມີຊານຢູ່ ຫຼືວ່າຜົວ ຫຼືວ່າເມຍ ພໍມີເຮືອນມີຊານຢູ່ແລ້ວຊິກັບມາ ແຕ່ວ່າແມ່ຕູ້ຈ້ອຍນີ້ບໍ່ມີໃຜມາຄືເກົ່າພີ່ນ້ອງເອີຍ. ບໍ່ມີ. ໂດຍ ແຕ່ລະມື້ພໍໄດ້ລົມໄດ້ເວົ້ານຳຫຼານນີ້ແຫຼະ. ໂດຍ ຫາຈັ່ງໃດຄູ່ມື້ນີ້ແມ່ຕູ້ຈ້ອຍ? ຊ່ວງນີ້ກະຍາມໝາກມ່ວງເນາະລູກ ກະພາຫຼານໄປເກັບໝາກມ່ວງຢູ່ສວນຮ້າງເຂົາ. ໂດຍ ສວນແບບວ່າເຂົາປະເຂົາຖິ້ມ ບໍ່ມີຮົ້ວບໍ່ມີຮາວນະລູກ. ແມ່ກໍເລີຍເຂົ້າໄປເກັບ. ໂດຍ ໂດຍ ພາຫຼານເຂົ້າໄປເກັບ ພໍໄດ້ໄປຂາຍກັບ ຄືສົມມຸດວ່າຕອນເຊົ້າແມ່ກໍພາຫຼານໄປເກັບໝາກມ່ວງເນາະ ຢູ່ປ່າ. ໂດຍ ເຂົາ ບ້ານຮ້າງ ເຂົາຮ້ອງປ່າບ້ານຮ້າງ. ແຖວເຮືອນເຮົາແມ່ນບໍ່? ໂດຍ ທາງນັ້ນແຫຼະ. ໄປເກັບ ແລ້ວກໍມາຍາມມື້ແລງກໍຕັດຍອດຜັກບົ້ງຫັ້ນຕື່ມ. ໂດຍ ເອົາໄປຂາຍພ້ອມກັນ. ກໍຍັງຂາຍຄືເກົ່າເນາະຫຼານເນາະ. ເຈົ້າຍັງຮຽນຢູ່ບໍ່ລູກດຽວນີ້ ຫຼືວ່າພັກແຫຼະ? ວ່າແນວໃດ ພັກແລ້ວບໍ່ລູກ? ພັກແລ້ວ. ພັກເດືອນ 9 ພຸ້ນແຫຼະເຂົ້າບັດນີ້ເນາະ. ໂດຍ ພັກເດືອນ 6 ເຂົ້າເດືອນ 9. ເດືອນ 9 ຍັງວ່າໄຄປານນີ້ ຫຼານພັກໂຮງຮຽນ ແລ້ວກະຊິແບ່ງເບົາແບບໃດ ກໍຄືຫຼານບໍ່ໄດ້ໄປໂຮງຮຽນ. ໂດຍ ນ້ຳມັນກໍຊິປະຢັດລົງ ນ້ຳມັນລົດຈັກກໍແມ່ນບໍ່? ໂດຍ ປະຢັດກໍຄືບໍ່ປະຢັດແຫຼະ ຕື່ນມາກໍຂີ່ໄປຫາເລາະເກັບໝາກມ່ວງໝາກມັນ. ຂາຍໂລເທົ່າໃດແມ່ຕູ້ຈ້ອຍ ໝາກມ່ວງນີ້? ຖົງລະ 5000 ກີບ. 5000 ຖົງບັກໃຫຍ່ເດ້ລູກເອີຍ. ໂດຍ 5000 ເພາະວ່າໝາກມ່ວງມັນຫຼາຍເນາະ. ໂດຍ ຕື່ນມາກໍໄດ້ໄປແຕ່ເຊົ້າແຫຼະ ໄປຕະຫຼາດກໍໄປແຕ່ 5 ໂມງເຊົ້າ ໄປຂາຍພຸ້ນແຫຼະ ໃນເມືອງພຸ້ນແຫຼະ. ແມ່ນແຫຼະເນາະ ເພາະວ່າຄັນໄປສວຍແລ້ວກໍບໍ່ມີໃຜຊື້ເດ້ ເພາະວ່າຄົນຫຼາຍພີ່ນ້ອງເອີຍ. ໝາກມ່ວງມັນກໍຫຼາຍ ຄົນເອົາມາລູກ. ໂດຍ ໝາກມ່ວງກໍຫຼາຍ ເຮົາກໍຕ້ອງຂາຍຖົງ 5000 ກໍພໍໄດ້ຢູ່ ມື້ 40-50. ແມ່ນ ແມ່ນ ນັ້ນແຫຼະເນາະ ອັນທີ່ເຮົາມັກຄອບຄົວເຈົ້າແມ່ເອີຍ ຄືລູກກໍບໍ່ໄດ້ປະບໍ່ໄດ້ຖິ້ມເນາະ ມາກະມັກແບບໃດ ຄ້າຍກັນກັບຄືຄອບຄົວນ້ອງນາງ. ເຖິງວ່າຈະບໍ່ມີ ຫຼືວ່າເງິນມັນຈະໜ້ອຍເນາະ ທີ່ວ່າເຮົາຫາໄດ້ແຕ່ລະມື້ ແຕ່ວ່າເຮົາກໍຍັງສູ້ຫັ້ນນະ. ໂດຍ ຕັ້ງແຕ່ເຮົາຊ່ອຍເຫຼືອມາເນາະ ເຮົາໄປຖ່າຍຄລິບນີ້ ມີຄອບຄົວເຈົ້າ ແລ້ວກໍນ້ອງນາງ ທີ່ວ່າແບບໃດ ຄືແບບຜູ້ໃຫຍ່ຊ່ອຍແລ້ວບໍ່ຜິດຫວັງ. ໂດຍ ແບບຄືເຈົ້າກໍເຮັດຫາຫັ້ນນະແມ່. ຄືຢ່າງເຊັ່ນແມ່ຈ້ອຍເນາະພີ່ນ້ອງເນາະ ຕັ້ງແຕ່ເຮັດເຮືອນເຮັດຊານມານີ້ ລູກກໍບໍ່ໄດ້ມາໃກ້ເລີຍແຕ່ລະຄົນເນາະ. ໂດຍ ຄືບໍ່ໄດ້ມາເລີຍແມ່ນບໍ່ແມ່? ບໍ່. ອໍ ບໍ່ໄດ້ມາ. ແມ່ຈ້ອຍຍັງສູ້ໄດ໋ພີ່ນ້ອງເນາະ ເບິ່ງ ຄືລາວນີ້ມີແຕ່ວ່າຄຳວ່າສູ້ ບໍ່ມີຄຳວ່າທໍ້ຖອຍເນາະ. ໂດຍ ຄົນເຮົານີ້ພີ່ນ້ອງ ລ້ຽງຫຼານນີ້ເພື່ອຊິໃຫຍ່ຜູ້ໜຶ່ງນີ້ຍາກພີ່ນ້ອງ ແຕ່ວ່າລາວສູ້ ແຕ່ລະມື້ນີ້ຕ້ອງໄປທຸກມື້ເນາະແມ່ເນາະ. ໄປທຸກມື້ ຫຼັງຈາກອັນລູກບໍ່ເຂົ້າມາເນາະ ແມ່ກໍໄປຫາອັນຕັດໄມ້ລັກຮົ້ວອ້ອມເຮືອນນີ້. ໂອ້ ຄັນບໍ່ອ້ອມເຮັດໃຫ້ບໍ່ຈັກງົວບໍ່ຈັກແບ້ລູກເອີຍ ແມ່ລະຢາກໄດ້ຮົ້ວ. ຄັນແມ່ໄດ້ຮົ້ວແລ້ວ ແມ່ວ່າຊິເອົາອັນໃນໝາກອຶ ໃນໝາກບວບອອກມາປູກໃສ່ອ້ອມຂ້າງເຮືອນນີ້. ອັນນີ້ເນາະ ເບິ່ງມັນຂຶ້ນມາຢູ່ຫັ້ນບໍ່ ແບ້ງົວຫະ? ຂຶ້ນມາເບິດຫັ້ນແຫຼະ ມາຂີ້ມາຍ່ຽວໃສ່ຍາມຝົນ. ແມ່ນແຫຼະເນາະ ມັນປົບຝົນປົບຫຍັງ ມັນກໍພາກັນ. ບັດນີ້ລັກຮົ້ວນີ້ເຈົ້າຕັດເອງບໍ່ແມ່ ອັນນີ້ຫະ? ໂດຍ ໄປຂໍນຳເຂົາຫັ້ນແຫຼະລູກເອີຍ. ຈັ່ງໃດມາແກ່ໃສ່ຫຍັງມາ? ແບກເອົາ. ແບກເອົາ. ໂດຍ ໂອ້ ເນາະ ເພື່ອຊິອ້ອມເບິດ ໄດ້ມື້ລະສີ່ຫ້າທ່ອນ ແບກມາເມື່ອຍແລ້ວກໍເຊົາ. ມື້ໜ້າໄປແບກເອົາໃໝ່ອີກ. ໂດຍ. ໄປຂໍເຂົາວ່າ ຂໍນະກວ່າໄມ້ ວ່າຢາກໄດ້ເຮັດຮົ້ວ ຢາກໄດ້ເຮັດຮົ້ວອ້ອມເຮືອນ ວ່າຢາກປູກຢາກຝັງ ພໍໄດ້ເອົາໝາກບວບໝາກອຶອອກມາປູກໃສ່ ວ່າຊັ້ນ ດີກວ່າປະເປັນດິນເປົ່າຫວ່າງ. ແມ່ນ ເຂົາລະວ່າ ແມ່ນ ຫາເອົາ ຫາເອົາ ໂດຍ ເຂົາວ່າ ເຂົາກໍໃຈດີຢູ່ດອກ. ແມ່ນແຫຼະແມ່. ພຸ້ນແຫຼະ ລົງໄປຕັດຢູ່ພຸ້ນແຫຼະ ແຄມຜີປ່າຊ້າພຸ້ນແຫຼະລູກ. ໂອ້ ຂວ້າມທົ່ງນາທົ່ງໜຶ່ງ. ເພາະວ່າໄມ້ກໍ ຖ້າເຮົາບໍ່ຂໍນີ້ກໍບໍ່ໄດ້ເດ້ພີ່ນ້ອງເນາະ ຄັນຊິຕັດໄມ້ທົ່ວທີບກໍມັນບໍ່ໄດ້ ຕ້ອງຂໍ. ຄັນຊິຊື້ໝູ່ບໍ່ມີເງິນກໍຂໍເອົາ ເຂົາກໍໃຫ້ຈົບເຈືອຢູ່. ໂດຍ. ເຂົາກໍຫາເອົາໂລດ ວ່າຢາກໄດ້ຈັກລຳ. ບັດນີ້ຫາເອົາ ເຈົ້າຊິເອົາຫຍັງແອ້ມ ບັດນີ້ໄດ້ຫຼັກຮົ້ວແລ້ວຊິເອົາຫຍັງ? ຍັງວ່ານີ້ແຫຼະລູກເອີຍ ມີແຕ່ຝັງຮົ້ວປະໄວ້ ແລ້ວກໍບໍ່ມີແນວແອ້ມບາດນີ້ ຈັກຊິຫາໄມ້ທີ່ສັງມາແອ້ມ ເນາະ. ສະໄລກໍປູກໝາກອຶໝາກບວບກໍພໍໄດ້ກິນ. ຄັນແມ່ມີເງິນແມ່ກໍຢາກໄດ້ຕາໜ່າງເຫຼັກພຸ້ນແຫຼະລູກເອີຍ. ໂດຍ. ມັນຖາວອນແດ່ອັນນະ ເຮົາມາຕອກມາຝັງໃສ່ ແລ້ວກໍງົວແບ້ມັນກໍບຸບໍ່ໄດ້. ແມ່ນແຫຼະ. ແມ່ກໍເລີຍຢັ້ງໄວ້ແບບນັ້ນແຫຼະ ເຮັດຕັ້ງໄວ້ຊື່ໆ. ຄ່ອຍເປັນຄ່ອຍໄປເນາະຫຼານເນາະ. ອ້າຍພາມີຖືກເລກມື້ແລງນີ້ 800 ລ້ານເນາະ 400 ລ້ານ ອ້າຍພາມີຊິມາອ້ອມຮົ້ວໃຫ້ເຈົ້າເດີຫຼ້າເດີ. ເຈົ້າບອກເລກອ້າຍເບິ່ງດູ ມື້ນີ້ເລກຊິອອກຫຍັງ? ຄັນເຈົ້າບອກອ້າຍຖືກມື້ແລງນີ້ ອ້າຍຊື້ມາໃຫ້ໂລດນາງນີ້. ບໍ່ເຄີຍຊື້ກໍຊິຊື້ໄດ໋ພີ່ນ້ອງເອີຍ ຄັນມັນບອກຖືກເນາະ ດ່ານເນາະ. ບໍ່ຮູ້ຮອດເລກ ບໍ່ຮູ້ຮອດໂຕສັດ. ບ່າວພາມີຍັງບໍ່ເຄີຍຊື້ພີ່ນ້ອງເອີຍ. ໂອ້ຍເນາະ ພີ່ນ້ອງເນາະ ຟືນໄຟກໍຍັງບໍ່ໄດ້ມີຄືເກົ່າບໍ່ແມ່? ຕໍ່ມາເຮັດໃສ່ໄດ້. ຊ່າງວ່າແທ້ອັນນີ້ເນາະ ແມ່ນບໍ່? ແມ່ນເດ້. ມີປາແລ້ວຕໍ່ກະ ລູກເຕົ້າອອກແລ້ວພາກັນໄປເບິດ. ໂດຍ. ບໍ່ມີຜູ້ຢູ່ນຳ ແບບປຽບທຽບໃສ່ກັບແມ່ເລີຍ ເນາະ. ຕໍ່ກໍຄືຄົນແທ້ອັນນີ້. ແຕ່ເກົ່າຮັງຕໍ່ເຮັດຢູ່ໃສກໍຮັງບັກໃຫຍ່ບັກເຕ. ໂດຍ. ອັນນີ້ພັດມາເຮັດບ່ອນຮົ່ມບ່ອນເງົາ ເພາະວ່າລູກອອກສີ່ຫ້າໂຕພັດໜີເບິດ. ຄືແມ່ຈ້ອຍແທ້ນີ້ເນາະ. ແມ່ນ ຈະເປັນແນວໃດ ຍັງວ່າຊີວິດນີ້. ໂດຍ. ໄດ້ຫຍັງກິນລູກມື້ນີ້? ກິນຫຍັງມື້ນີ້? ບອກກ່ອນ ບອກປ້າລຸງກ່ອນ. ແຈ່ວປາແດກ. ແຈ່ວປາແດກ. ບໍ່ມີແຂ້ວແລ້ວມາບັດນີ້ເນາະ. ອຸຍລຸຍຢູ່ພີ່ນ້ອງເອີຍ ສາວໝູນ້ອຍ. ຈັກວ່າຊິບໍ່ປົ່ງເດີ ບໍ່ຈັກ. ຈັກແຫຼະເນາະ ເບິ່ງດູຫັ້ນລູກ ທາງເທິງບໍ່? ທາງເທິງຫັ້ນ. ໂອ້ ບໍ່ມີແຂ້ວນັ້ນແຫຼະ ຊິໄດ້ຜູ້ບ່າວບັດໃຫຍ່. ຂໍແລ້ວບໍ່? ຂໍແຂ້ວນຳໝາແລ້ວບໍ່? ຂໍແລ້ວບໍ່? ເພິ່ນວ່າເອົາເຂົ້າໃຫ້ໝາ ຂໍແຂ້ວນຳໝາບໍ່? ໝາກັບແມ່ກໍເອົາໄປປ່ອຍແລ້ວລູກເອີຍ. ເປັນແນວໃດ? ມັນກິນໄກ່ເບິດ. ລ້ຽງພໍອັນຕາແພງຊ່ຳນີ້ ເພາະວ່າໄປຄົບໄກ່. ເບິດຫ້າຫົກໂຕ. ເຮັດຈັ່ງໃດ ປ່ອຍວັດບໍ່? ເອົາໄປປ່ອຍວັດຫັ້ນແຫຼະ. ແມ່ນໆ ຄິດວ່າຊິໄປປ່ອຍຕາມທາງນະເນາະ. ໝາສອງໂຕ. ຄືຖ້າວ່າປ່ອຍໃນວັດໃນວາກໍຄືຊິໄດ້ກິນອີ່ມຢູ່. ໂດຍ. ເປັນຂ້ອຍອັນຍາເປັນໝາວັດເພິ່ນວ່າເນາະ. ໂດຍ. ຜູ້ເຖົ້າຜູ້ແກ່ເພິ່ນເວົ້າໄດ້ກິນອີ່ມພີ່ນ້ອງເອີຍ. ເພາະວັດນີ້ຫຼາຍແຮງດີ ໝາແມວເນາະ. ໂດຍ. ເພາະວ່າເຮົາກະຫາບໍ່ທ່ວງບໍ່ທັນ ກະຄັນວ່າໝາມັນກະອັນນັ້ນ ຖ້າວ່າມີມັນກະເຫົ່າພີ່ນ້ອງເອີຍ. ໂຍ ຄັນໃຈຫັ້ນຢາກໄດ້ຫັ້ນແຫຼະ ກາງຄ່ຳກາງຄືນເດ້ ຄົນຂະໂມຍເນາະ ເຂົ້າເຮືອນເຂົ້າຊານ. ໂດຍ. ກະຍັງວ່າໝາເຫົ່າ ເຮົາກະຍັງຮູ້ເມືອຢູ່. ແມ່ນໆ ດີກວ່າຊິບໍ່ມີແນວເຫົ່າແນວຫຍັງ. ໂດຍ. ແມ່ຍັງຊິໄປຫາຂໍມາຕື່ມອີກຢູ່ຈັກສອງໂຕ. ຕອນນີ້ກະມີຢູ່ບໍ່ໝາຫະ? ຫະ ບໍ່ມີແລ້ວ ເອົາໄປແລ້ວ. ມັນກິນໄກ່ຕິ? ໂດຍ. ລ້ຽງໄກ່ໃຫຍ່ ແລະໄກ່ໂຕນັ້ນໃຫ້ມັນໄດ້ເກົ້າໂຕ. ໂດຍ. ແລ້ວກິນເບິດຫົກໂຕ. ກະຍັງຢູ່ມືດຄືເກົ່ານະແມ່ຈ້ອຍເນາະ. ໂດຍ. ກະໃຕ້ໝໍ້ໂຄມຫັ້ນແຫຼະລູກ. ໃຕ້ໝໍ້ໂຄມ ຍ່ຽງກົບຍ່ຽງຂຽດຫັ້ນແຫຼະ. ໂດຍ. ໃຕ້ແລ້ວຫາກອາໄສວ່າກິນເຂົ້າແຕ່ເວັນຢູ່ລຸ່ມພຸ້ນ. ກິນເຂົ້າແລ້ວ ເພາະວ່າມີໂຊລາເຊວຢູ່ລຸ່ມເນາະ. ໂດຍ. ກິນເຂົ້າແລ້ວຂຶ້ນມານອນ. ໂດຍ. ນອນກໍລະມັດລະວັງແດ່ ຄືເຮົາບອກຫັ້ນແຫຼະ ກາງຄ່ຳກາງຄືນ. ໂດຍ. ວ່າເຮືອນເຈົ້າມັນກໍບໍ່ມີຟືນບໍ່ມີໄຟເນາະ ມືດກະ ໂອ້ຍ ພີ່ນ້ອງເອີຍ ຂາດແສງສະຫວ່າງ. ກໍຢ້ານແຕ່ທາງນີ້ແຫຼະຫະ ມັນໂລ່ງ. ແມ່ນຢູ່ ນີ້ແຫຼະພີ່ນ້ອງເອີຍ ປຶ້ງໆຢູ່ນີ້ແຫຼະເນາະ. ເພາະວ່າອັນ ກໍຄິດຫຼາຍມຸມມອງຢູ່ພີ່ນ້ອງເອີຍ ອັນນີ້ເນາະ ເພາະວ່າເຮົາກໍບໍ່ມີງົບແຫຼະພີ່ນ້ອງເອີຍ ເວົ້າແລ້ວກໍໄດ້ ບ່າວພາມີກໍໄດ້ວ່າຊິເຮັດໃຫ້ລາວ ແຕ່ມັນກໍງົບເຮົາບໍ່ມາ ອັນໃດເຮົາກໍເຮັດບໍ່ໄດ້ພີ່ນ້ອງເອີຍເນາະ ແມ່ເນາະ. ໂດຍ ຖ້າວ່າງົບມັນຮອດແລ້ວເຮັດຫຍັງກໍໄດ້ພີ່ນ້ອງເອີຍ ເພາະວ່າຄືບ່າວພາມີກໍໃນນາມສາຍບຸນໃຫ້ຜູ້ໃຫຍ່ແມ່ເອີຍ. ໂດຍ ຄັນຜູ້ໃຫຍ່ມອບໝາຍໃຫ້ເຮັດອັນໃດ ລູກເອີຍ ທຳອັນນີ້ອັນນີ້ ບ່າວພາມີກໍເຮັດໃຫ້. ໂດຍ ຄືເຮືອນຊານນັ້ນແຫຼະ ໃນໃຈກໍຢາກຕິດກະບອກກະເບື້ອງໃຫ້ພຸ້ນແຫຼະເນາະ ມັນຈະງາມສະອາດສະອ້ານ ແຕ່ວ່າຕິດທີ່ວ່າບໍ່ມີງົບພີ່ນ້ອງເອີຍ. ນ້ຳໃນເດຊະ ແມ່ຕູ້ຈ້ອຍ ກິນນ້ຳຊື້ບໍ່ ຫຼືວ່າແນວໃດດຽວນີ້? ນ້ຳຊື້ ແມ່ບໍ່ມີເງິນຊື້ແລ້ວລູກ. ອໍ ຝົນຕົກຫວ່າງໜຶ່ງແມ່ກໍໂຕ່ງເອົາ ໂຕ່ງນ້ຳຝົນກິນ. ໂຕ່ງໃສ່ກະຕຸກໄວ້ ໂຕ່ງນ້ຳຝົນແລ້ວກະຕົ້ມເອົາຫັ້ນແຫຼະ. ຕົ້ມກິນເນາະ ນ້ຳຝົນກໍໄດ້ ຫາຜ້າມາກອງແດ່ ບໍ່ຢ້ານຂີ້ຝຸ່ນຂີ້ເຫຍື້ອອີ່ຫຍັງຫັ້ນນະ. ຜ້າກອງບໍ່ມີ. ເພາະວ່ານ້ຳຝົນກໍ ອັນນ້ຳທຳມະດາເຮົາຊື້ກະຕຸກ 10 ພັນ ພີ່ນ້ອງເອີຍ. ແຕ່ມາທຽບກັບເງິນແມ່ຕູ້ຈ້ອຍເນາະ ເງິນທີ່ວ່າຄົນທີ່ວ່າບໍ່ມີ ເວົ້າແຫຼະພີ່ນ້ອງເອີຍເນາະ ຄົນທີ່ວ່າຂາດໂອກາດ ຫຼືວ່າຄົນທີ່ວ່າບໍ່ມີແຫຼະ ເວົ້າແລ້ວກໍໄດ້ ມັນກໍແພງໄດ໋ ສຳລັບ 10 ພັນ 20 ພັນ ກໍມັນແພງ. ໂດຍ ແຕ່ວ່າຕ້ອງສູ້ຫັ້ນແຫຼະພີ່ນ້ອງ ຖ້າວ່າຄັນບໍ່ມີແຫຼະ ຊິບໍ່ເຮັດຫຍັງ ມັນກໍເປັນໄປບໍ່ໄດ້ເນາະແມ່ເນາະ. ໂອ້ຍ ຄັນວ່າຂາຍໝາກມ່ວງ ຂາຍຜັກມາກໍມີແຕ່ຊື້ປາແດກແປ້ງນົວມາໄວ້ລູກ. ອໍ ມື້ວານນີ້ກໍຕັດຜັກບົ້ງຂົ້ວໃຫ້ຫຼານກິນ. ໂດຍ ຂາຍແຕ່ມີຜັກບົ້ງເນາະດ້ານເນາະ. ຊ່ວງຍັງຂາຍແຕ່ວ່າມີຜັກບົ້ງກັບຫາໜໍ່ໄມ້ແກງ ແກງໜໍ່ໄມ້ ອັນຂາຍຜັກບົ້ງນຳ. ຜັກບົ້ງນີ້ຂາຍມັດເທົ່າໃດອ້າຍດາ? ມັດ 2000. 2000 ບັດນີ້ເຂົາໄປຂາຍຕໍ່ນີ້ມັດຫ້າເນາະ ກໍຊິໄດ້ກຳໄລຢູ່ 3000 ພີ່ນ້ອງເອີຍ. ເງິນ 2000 ກີບ ພີ່ນ້ອງໃຫ້ຄິດເບິ່ງເນາະ. ຖ້າເປັນເງິນບາດນີ້ ບ່າວພາມີບໍ່ຮູ້ວ່າຮອດບາດໜຶ່ງຫຼືບໍ່ເນາະ ແຕ່ວ່າເປັນເງິນກີບເຮົານະ 2000 ຂາຍເຄື່ອງ 2000 ກີບພີ່ນ້ອງ 10 ມັດນະ 10 ມັດໃຫຍ່ໆ ຍັງໄດ້ 20 ພັນ ແມ່ນບໍ່? ມັນບໍ່ແມ່ນແນວນັ້ນເດ້ລູກເອີຍ ມັດ 2000 ເຮົາພັດສາມມັດ 5000 ໄດ໋. ໂອ້ ເວລາເຮົາໄປນັ່ງຂາຍ ເຂົາພັດຕໍ່ວ່າສາມມັດ 5000 ເນາະ ກໍຂາຍໄປ ມັດກະສ່ຳແຂນນີ້ແຫຼະ ມັດໜຶ່ງ. ໂດຍ ຫ້າມັດນະໄດ້ 10 ພັນ ພີ່ນ້ອງເອີຍ ຫ້າມັດ 10 ພັນ 10 ມັດຈຶ່ງໄດ້ 20 ພັນ ແມ່ນບໍ່? ສາມມັດ 5000 ຫົກມັດ ບໍ່ຮອດໄດ້ ສະແດງວ່າເນາະ ຫົກມັດນະ 10 ພັນ. ແຕ່ວ່າບໍ່ແມ່ນກຳນ້ອຍແມ່ນບໍ່? ບັກໃຫຍ່ແມ່ນບໍ່? ໂອ້ ມັດໜຶ່ງ. ໂດຍ ໂດຍ ໂອ້ຍເນາະ ພີ່ນ້ອງເນາະ ເງິນບ້ານເຮົາ ຜັກບົ້ງກໍມັນກໍໄດ້ບໍ່ຫຼາຍ ໄດ້ ໂດຍ ເທື່ອລະ 10 ໄປ ພາເຮົາເບິ່ງແດ່ ຫຼາຍແລ້ວບໍ່? ບໍ່ທັນເລາະເບິ່ງຢູ່ເດ້ພີ່ນ້ອງເອີຍເນາະ. ມາພີ່ນ້ອງເອີຍ ໂອ້ໂທ້ ມາເບິ່ງກ່ອນ. ໂອ້ຍ ອັນນີ້ກໍ ໂອ້ ເປັນປ່າຢູ່ເນາະ ມີແຕ່ປ່າຜັກບົ້ງ. ມັນນ້ຳມັນອັ່ງບໍ່ແມ່ຈ້ອຍ ຈັ່ງວ່າຍາມຝົນນີ້ນະ? ໂດຍ ນ້ຳຝົນນີ້ຖ້ວມເບິດແລ້ວລູກເອີຍ. ເບິ່ງພາຫຼານມາອັນຫຼົກຫຍ້ານີ້. ໂອ້ ໂອ້ ພີ່ນ້ອງເນາະ ຂຽວງາມອີ່ຫຼີຜັກບົ້ງລາວ. ປ້າ ນີ້ແຫຼະ ພາຫຼານຫຼົກອັນນີ້ແຫຼະ ມື້ໃດບໍ່ໄດ້ໄປຫາເຄື່ອງຂາຍ. ໂດຍ ຫຍ້າໜາມ. ໂອ້ ໝາກຫຸ່ງເພິ່ນຂຶ້ນແລ້ວພີ່ນ້ອງເອີຍເນາະ ບັກງາມໆໜຶ່ງ. ນີ້ຍອດນີ້ແຫຼະ ຄັກໆເນາະ. ລູກກໍເອົາແຫຼະເມືອຂົ້ວ. ໂອ້ ບໍ່ເປັນຫຍັງດອກ ເອົາໄວ້ໃຫ້ເຈົ້າຂາຍ. ໂດຍ ບັດມື້ອັນນັ້ນຈັ່ງຊິມາຂໍ. ໂດຍ ເພາະປອດສານພິດພີ່ນ້ອງເອີຍເນາະ. ຂົ້ວໃສ່ນ້ຳມັນເນາະດ້າເນາະ. ບ່າວບໍ່ກິນມັນດອກຊ່ວງນີ້ນະ. ເຮັດຮົ້ວພີ່ນ້ອງເອີຍ. ງາມຢູ່ເດ້ລູກ. ງາມຢູ່ແມ່ເອີຍ ເອົາໄວ້ຂາຍ ພໍໄດ້ຊື້ແນວຢູ່ແນວກິນໃຫ້ຫຼານ. ມັນຫາກເຮັດໄດ້ ເພິ່ນດຸດແລ້ວເນາະ ແຖວນີ້ດຸດເບິດແລ້ວພີ່ນ້ອງເອີຍ ຜູ້ ດຸດເບິດແລ້ວ ແປງເບິດແລ້ວ. ໂດຍ ຄືວ່າບັດນີ້ເຈົ້າຢູ່ກາງໝູ່ແລ້ວ ບັດນີ້ຈັກໜ້ອຍນີ້ເຈົ້າຂອງທີ່ທີ່ວ່າບ່ອນເຈົ້າປູກຜັກນີ້ ໂດຍ ເຂົາມາຢູ່ກໍຊິຍັງແຕ່ເຈົ້າແລ້ວ ບັດນີ້ເປັນໝູ່ເຈົ້າບັດນີ້. ໂດຍ ໄປອີ່ຫຼ້າ ໄປ ອ້າຍມີແນວມາເອົາມາໃຫ້ເຈົ້າ ໄປ ໄປເອົານຳບ່າວກ່ອນ. ພີ່ນ້ອງເອີຍ ຊື້ແນວມາໃຫ້ແມ່ຕູ້ຈ້ອຍເອີຍ. ໄປແລ້ວແມ່ໄປຫາຂໍຫົວນີ້ຈ້ະ. ຂໍຫົວ ບໍ່ແມ່ນຂໍໄມ້ບໍ່? ນີ້ຂໍຫຼັກນີ້ ໄປຫາຂໍຕັດເອົານີ້. ໄປ ຕ່ວ່າຄັນແມ່ມີເງິນນີ້ ແມ່ຊິຊື້ຕາໜ່າງນີ້ມາອ້ອມນີ້ ອ້ອມໃຫ້ມັນຮອດ ແລ້ວກະຊິຫາໝາກອຶໝາກບວບ ໂດຍ ມາປູກໃສ່ໃນນອກນີ້. ດິນລາວກໍຄານີ້ພີ່ນ້ອງເນາະ ຄາຫຼັກນີ້ກໍໄປຕົ້ນມ່ວງຫັ້ນ ຫຼັກກໍໄດ້ ເພາະວ່າທາງໜ້າພຸ້ນກະ ເບິ່ງເຫັນອັນນີ້ເຂົາເອົາມາຖິ້ມແດ່ ກໍເລີຍແກ່ມາໄວ້. ແກ່ມາໄວ້ແນວໃດ ແກ່ມາໄວ້ ຊັ້ນວ່າເອົາເຄື່ອງປູກອອກມາໃສ່ເຮັດໃຫ້ມັນຂຶ້ນອັນນີ້. ໂດຍ ໄປ ດຽວອ້າຍຊິເອົາໃຫ້ກ່ອນເດີ ແນວກິນ. ໂດຍ ເບິ່ງເອົາແນວກິນໃຫ້ອ້າຍດ້າກ່ອນນະ. ເບິ່ງ ພໍດີວ່າເຮົາຊື້ອັນນີ້ມາໃຫ້ໄດ໋ແມ່ຕູ້ຈ້ອຍເດີ. ໂອ້ ປາທູໂລປາຍ ແລ້ວກະຊີ້ນນີ້ 2 ໂລ. ໂອ້ ຊີ້ນໝູ ໂດຍ ຊື້ມາໃຫ້ ເຮັດແຫ້ງໄວ້ໃຫ້ຫຼານ ຄືຊິໄດ້ຫຼາຍມື້ຢູ່ດອກ ປາທູກັບຊີ້ນກໍໄດ້ເນາະ. ໂດຍ. ມາພີ່ນ້ອງເອີຍ ວ້າ ຫົວເພິ່ນ ທາງອອກຢູ່ໃສນີ້ແມ່ຕູ້ຈ້ອຍ? ທາງອອກກໍໂຕນີ້ແຫຼະລູກເອີຍ. ຕໍ່ໄປເຈົ້າຊິໄດ້ມີທາງອອກນຳໝູ່ຢູ່ບໍ່ນີ້? ຄັນວ່າເດືອນ 9 ເດືອນ 10 ນ້ຳຖ້ວມ ແມ່ກໍມາອອກໂຕນີ້. ບັດເຂົາມາເຮັດກຳແພງ ແມ່ກໍບໍ່ອອກບໍ່ໄດ້ແຫຼະ. ມີແຕ່ໄປນີ້ເນາະ. ຫາກເຂົາກໍຍັງຊິຈົ່ງຢູ່ລະຫວາເນາະ ພວກມາຢູ່ອັນຕຳຫຼັງນີ້ນະ. ກໍຈົ່ງຢູ່ ແຕ່ວ່າເຮົາຊິບໍ່ມີອັນເງິນຊື້ດິນມາຖົມຫັ້ນແຫຼະ. ບັດນີ້ຢູ່ໃນໝູ່ພີ່ນ້ອງເອີຍ ບັດນີ້ໝູ່ມານຳຫຼັງນີ້ ຢ້ານໝູ່ບໍ່ໃຫ້ອອກ. ອ້າວ ກໍເຂົາບໍ່ໃຫ້ອອກໃນດິນເຂົາ. ເພາະວ່າທາງພຸ້ນນີ້ກໍ ມັນເປັນດິນເຂົາແບ່ງຂາຍແມ່ນບໍ່ ໂຊນນັ້ນພຸ້ນ? ໂດຍ. ຂາຍເບິດແລ້ວແມ່ນບໍ່ເຂົາເຈົ້ານະ? ໂດຍ. ເບິ່ງນີ້ແຫຼະເນາະ ຖ້າເຂົາມາກ່ອນ ເຂົາຊິວ່າແນວໃດກໍໄດ້. ໂຕນີ້ນີ້ ຄັນວ່າເຮົາມີເງິນນີ້ ຊື້ດິນມາຖົມໆ ແລ້ວກໍໄປເຮັດທາງທ່ຽວເຮົາເອງໄດ້. ອໍ 2 ແມັດ 3 ແມັດ ເຂົາໃຫ້ຢູ່ລູກເອີຍ. ໂດຍ ໂດຍ. ແຕ່ວ່າບໍ່ມີດິນຖົມ. ແມ່ນ ລົດໜຶ່ງມັນກໍແພງໄດ໋ເນາະ ດິນກໍໄດ້ພີ່ນ້ອງເອີຍ. ຄືວ່າລົດລະ 1000 ບາດ ນີ້ ລົດລະພັນບໍ? ໂດຍ. ຂໍອອກນຳເພິ່ນແຫຼະເນາະ. ແມ່ນ. ເອົ້າ ດີໃຈບໍ່ອີ່ຫຼ້າ ໄດ້ແນວກິນແລ້ວບັດນີ້ ບ່າວພາມີຊື້ມາໃຫ້ ຄືຊິກຸ້ມດົນຢູ່ດອກເນາະ. ໂດຍ. ປາທູນີ້ພາກັນເຮັດແຫ້ງໄວ້ເດີ. ໂດຍ. ເຮັດແຫ້ງໄວ້ ແລ້ວກໍລວກຜັກລວກຫຍັງກິນກັບ. ໂດຍ. ຊີ້ນນີ້ໂລລະແສນ. ໂອ້ 2 ໂລກໍ 200,000. ໂດຍ. ອັນນີ້ນັ້ນ ປົກກະຕິນະໂລໜຶ່ງນະ 40 ພັນເນາະ. ໂດຍ. ອັນນີ້ຫາ 55,000 ຂຶ້ນອີກແລ້ວ. ໂດຍ 55,000. ຜູ້ໃຫຍ່ທີ່ວ່າຊື້ມາໃຫ້ເຈົ້າມື້ນີ້ເນາະ ໃຫ້ເຮົາເປັນສະພານບຸນໃຫ້ ກໍເປັນເງິນຂອງແມ່ບົວວັນເດີ. ໂດຍ. ບົວວັນຢູ່ແຄນາດາເດີ. ໂດຍ. ເພິ່ນຝາກເງິນມານະ ເພິ່ນຝາກໃຫ້ລູກຫຼານເພິ່ນຢູ່ຝັ່ງລາວເຮົານີ້ແຫຼະ. ໂດຍ. ແລະເພິ່ນກໍເລີຍໂອນມາໃຫ້ເຮົາ 300,000. ໂດຍ. 300,000 ກີບນີ້ແຫຼະ ແລະກະເງິນຊື້ອັນນີ້ນະ 200,000 ປາຍເນາະ ແລະເງິນທີ່ເຫຼືອເຮົາຊື້ຫັ້ນຊື້ນີ້ ເຮົາກໍຊິເອົາໃຫ້ເຈົ້າ ເຫຼືອບໍ່ຫຼາຍດອກແມ່ຕູ້ຈ້ອຍ ເຫຼືອ 60 ເຮົາກໍຊິເອົາໃຫ້ເຈົ້າເລີຍເນາະ. ໂດຍ ໂດຍ ເບິ່ງເດີ ເຮົາຊິເອົາໃຫ້ກ່ອນ. ພໍດີແລ້ວ ແມ່ກໍໄດ້ໃສ່ນ້ຳມັນລົດໄປຫາເລາະເກັບໝາກມ່ວງອີກ. ໂດຍ ນັ້ນແຫຼະເນາະພີ່ນ້ອງເອີຍ ຖ້າເງິນສ່ຳນີ້ ຄັນເຮົາແບ່ງຊື້ມັນກໍໄດ້ຫຼາຍຢ່າງຢູ່. ໂດຍ ຊິຊື້ແຕ່ຊີ້ນໝູມັນກໍອັນນັ້ນເນາະ. ເອົາລະ ເຮັດຈັ່ງໃດກ່ອນ? ເງິນຂອງແມ່ບົວວັນ. ໂດຍ. ສຸດທ້າຍນີ້ເຮົາກໍຢາກໃຫ້ແມ່ຕູ້ຈ້ອຍເນາະ ກ່າວຄຳຂອບບຸນຂອບຄຸນ ໂດຍ ແມ່ບົວວັນພ້ອມດ້ວຍຫຼານສາວເພິ່ນເດີ. ໂດຍ. ສາທຸເດີ ແມ່ຈ້ອຍກໍຂໍຂອບບຸນຂອບຄຸນແມ່ບົວວັນກັບຫຼານສາວເພິ່ນ ທີ່ມີຈິດໃຈໃສ່ສັດທາເມດຕາຜູ້ທຸກຜູ້ຍາກເນາະ ຊິສົ່ງເງິນສົ່ງຄຳມາໃຫ້ລູກພາມີເປັນສະພານບຸນ ຊື້ແນວຢູ່ແນວກິນມາໃຫ້ແມ່ຕູ້ຈ້ອຍ. ກໍຕອນນີ້ແມ່ຕູ້ຈ້ອຍໄດ້ຮັບແລ້ວເດີ ທັງເງິນທັງແນວກິນເນາະ ແລ້ວກໍຂໍໃຫ້ແມ່ບົວວັນກັບຫຼານມີສຸຂະພາບເຂັ້ມແຂງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໄປບໍ່ໃຫ້ຄາ ມາບໍ່ໃຫ້ຂ້ອງເດີ ໄປໃກ້ໄປໄກກໍຂໍໃຫ້ມາຮອດເຮືອນຮອດຊານ ໄປທາງລົດທາງລາງກໍຂໍໃຫ້ຕະຫຼອດປອດໄພເດີ. ສາທຸ. ຕໍ່ໄປກໍຂໍໃຫ້ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປນານໆເດີ. ສາ ສາທຸ. ທີ່ແມ່ລືມບໍ່ໄດ້ ທີ່ຊ່ວຍເຫຼືອແມ່ຈ້ອຍເຂົ້າມາເນາະ ກໍພໍ່ບຸນທົງ ອ້າຍໃຈດີ ແລະກະແມ່ບຸນທະວີ ແລະແມ່ອີ່ຫຍັງເນາະ ຢູ່ອີ່ຫຍັງໄປສະວິດເຊີແລນຫັ້ນນະ ແມ່ ໂອ້ ແມ່ໃຈດີບໍ? ແມ່ໃຈດີ ໂອ້ ເພິ່ນ ໂດຍ ກະທີ່ວ່າເຄີຍຊ່ວຍເຫຼືອແມ່ຈ້ອຍເນາະ ໂດຍ ທີ່ແມ່ລືມບໍ່ໄດ້ ແມ່ກໍຂໍຂອບບຸນຂອບຄຸນທ່ານທັງຫຼາຍເດີ ໂດຍ ທີ່ໄດ້ອັນມາຊ່ວຍເຫຼືອແມ່ຈ້ອຍຈົນມີເຮືອນມີຊານຢູ່ທຸກມື້ນີ້ເນາະ ຄັນບໍ່ມີອັນທ່ານທັງຫຼາຍເຂົ້າມາຊ່ວຍເຫຼືອ ໂອ້ຍ ແມ່ຈ້ອຍກະພາຫຼານນອນອັນຕູບນ້ອຍຄືເກົ່າຫັ້ນແຫຼະ ກັບພໍ່ໂຮມແມ່ດາເນາະ ທີ່ຊ່ວຍອັນແມ່ຈ້ອຍເຂົ້າມາກໍໄດ້ ແມ່ກໍລືມບໍ່ໄດ້ທຸກໆທ່ານຫັ້ນແຫຼະ ຄັນທຸກໆທ່ານມາໄດ້ ແມ່ແຮ່ງດີໃຈ ແມ່ຢາກເຫັນໜ້າເພິ່ນລູກເອີຍ ໂອ້ ໂດຍ ໂດຍ ຢາກເຫັນ ຢາກຂອບບຸນຂອບຄຸນໃກ້ໆເລີຍ ໂດຍ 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 ເອົາ ຈັ່ງໃດກໍສູ້ໆເດີແມ່ເດີ ໂດຍ ຈັ່ງໃດກໍ ຂໍໃຫ້ທ່ານທັງຫຼາຍເນາະ ທີ່ເຂົ້າມາຊ່ວຍແມ່ຈ້ອຍ ກໍຂໍໃຫ້ທຸກໆທ່ານມີສຸຂະພາບເຂັ້ມແຂງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໄປທາງໃດບໍ່ໃຫ້ຄາ ມາບໍ່ໃຫ້ຄ້ອງ ໄປໃກ້ມາໄກກໍຂໍໃຫ້ມາຮອດເຮືອນຮອດຊານ ຂີ່ລົດຂີ່ລາງກໍຂໍໃຫ້ຕະຫຼອດປອດໄພເດີ ແລ້ວກໍຂໍໃຫ້ເພິ່ນຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຜູ້ທຸກຜູ້ຍາກຕໍ່ໆໄປເດີ ສາ ສາທຸ ພໍຢາກນອນຟັງຈັກສາມມື້ເດ້ພີ່ນ້ອງ ແມ່ຕູ້ຈ້ອຍໃຫ້ພອນເນາະ ໂອ້ຍ ພີ່ນ້ອງເອີຍ ຕັ້ງໃຫ້ພອນມ່ວນອີ່ຫຼີຫຼໍ ຜູ້ນີ້ບໍ່ແມ່ນນັ່ງຫຼັບແລ້ວບໍ ຜູ້ນີ້ນະ ໄປກັບປະເດີແມ່ເດີ ຢູ່ດີມີແຮງ ບາດນີ້ກໍໄດ້ ສະບາຍດີເດີຫຼ້າເດີ ບ່າວພາມີກັບກ່ອນ ໂດຍ ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວພາມີເຂົ້າມາຫາແມ່ຕູ້ຈ້ອຍເນາະ ຂອບບຸນຂອບຄຸນທາງແມ່ບົວວັນເດີເນາະ ຢູ່ແຄນາດາພຸ້ນແຫຼະ ພີ່ນ້ອງເອີຍ ເພິ່ນຝາກເງິນມາ 300,000 ກີບເນາະ ມາໃຫ້ບ່າວພາມີຊື້ແນວຢູ່ແນວກິນໃຫ້ແມ່ຕູ້ຈ້ອຍ ສ່ວນວ່າເງິນຍັງເຫຼືອ ບ່າວພາມີກະເອົາໃຫ້ເພິ່ນເລີຍພີ່ນ້ອງເອີຍເນາະ ຈັ່ງໃດກໍຂອບບຸນຂອບຄຸນແມ່ ແລະກະຫຼານສາວເດີເນາະ ຂໍໃຫ້ແມ່ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ ລ່ຳລວຍແມ່ເອີຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ບໍ່ວ່າຄອບຄົວຂອງແມ່ເນາະ ທຳທຸລະກິດຄ້າຂາຍອັນໃດກໍຂໍໃຫ້ເປັນເງິນເປັນທອງທຸກສິ່ງທຸກຢ່າງເນາະ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໆໄປເນາະ ຊ່ວຍເຫຼືອຜູ້ທຸກຜູ້ຍາກເຂົ້າມາ ທີ່ວ່າໄວ້ວາງໃຈບ່າວພາມີໃຫ້ເປັນສະພານບຸນໃຫ້ພີ່ນ້ອງເອີຍ ປະ ຈາກຄລິບນີ້ຊິໄດ້ຂໍຈົບຄລິບເດີພີ່ນ້ອງເອີຍ ກ່າວຄຳວ່າ ສະບາຍດີ ສະບາຍດີ.